ເຮົາຊິບໍ່ເວົ້າແຮງເນາະ ເພາະວ່າຕອນນີ້ເຮົາຊິໄປຫາຍິງນົກເນາະ ຫາຍິງນົກຫຼັງບ້ານ ເອົາໄປທຳອາຫານກາງຄືນ. ຕິດຕາມໄປຍາວໆ ທຸກຄົນ ຕິດຕາມໄປຍາວໆ. ເປັນອາຫານມື້ແລງເນາະ ມາຫາອາຫານຢູ່ຫຼັງບ້ານນີ້ ຫ່າງຈາກບ້ານປະມານ 200 ແມັດ. ບໍ່ເວົ້າແຮງ ໂອເຄ. ນີ້ມັນຄືໂຕນິມເນາະທຸກຄົນເນາະ ເປັນເຜິ້ງນ້ອຍນະ ຈະມີນ້ຳຫວານໆ ຊ່ວງເດືອນ 4 ເດືອນ 5. ນີ້ ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ເນາະ. ມື້ນີ້ຢູ່ປ່າກ້ວຍ ເປັນປ່າກ້ວຍປ່ານີ້ ມາເຝົ້າຮອກກິນອັນປີເນາະ. ຢູ່ຫັ້ນໜ້ອຍໜຶ່ງ ຢູ່ຫັ້ນໜ້ອຍໜຶ່ງ ເປັນປ່າ ປ່າຫຼັງບ້ານເນາະ ຫ່າງຈາກບ້ານປະມານ 200 300 ແມັດນີ້ແຫຼະ. ແມ່ນຍິງຕົວຮອກ. ດຽວມື້ອື່ນຊິເຮັດລາບໃຫ້ເບິ່ງເນາະ ລາບຮອກເນາະ ນະ. ເປັນປີ ມັນມັກມາກິນຕອນແລງ ມັນມັກມາກິນປີເນາະ ມັນມາດູດເອົານ້ຳຫວານຢູ່ເກສອນປີຫັ້ນ. ລືມ ເອົານິ້ວນີ້ຊີ້ ມັນບໍ່ສຸພາບເນາະ ນີ້. ທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຊົມຢູ່ເດີ ບໍ່ວ່າຢູ່ໄທ ບໍ່ວ່າຢູ່ລາວ ຝຣັ່ງເສດ ອາເມລິກາ ມີໝົດເນາະ. ໜ້າຈະເປັນພີ່ນ້ອງຄົນລາວຄົນໄທເຮົານີ້ແຫຼະ ໄປເຮັດວຽກຢູ່ທາງອິດສະຣາເອວບໍ ຝຣັ່ງເສດບໍ ອາເມລິກາເນາະ ກະເບິ່ງຢູ່. ທັກທາຍສະບາຍດີທຸກຄົນ. ແລ້ວກໍທັກທາຍສະບາຍດີທີ່ໝູ່ໆເພື່ອນໆທຸກຄົນທີ່ຢູ່ທາງຫວຽດນາມພ້ອມເນາະ. Xin chào các bạn mọi người nhá. Mình đang ở trong rừng đấy. Nếu bạn bè ai nhớ tao thì nhớ sang đây chơi ở nhà của tớ. Món ăn thực ngon. ຊິຫາທາງກັບບ້ານນະ. ດຽວພົບກັນ. ເອົາລະທຸກຄົນ ນີ້ຄືລາບຮອກເນາະ ລາບກະຮອກ. ນີ້ໜ້າຕາມັນຈະເປັນແບບນີ້. ເສຍດາຍບໍ່ໄດ້ຖ່າຍຕອນຂັ້ນຕອນການເຮັດເນາະ ເພາະວ່າລືມຕື່ນ. ບໍ່ໄດ້ເຮັດເອງ ອີ່ພໍ່ເຮັດ. ຂັ້ນຕອນໃນການເຮັດກໍຄື ລອກໜັງມັນອອກກ່ອນ ລອກໜັງອອກ ແລ້ວກໍຕັດຫົວມັນ ແລ້ວກໍເອົາເຄື່ອງໃນມັນໄປຕົ້ມເນາະ ຕົ້ມໃຫ້ມັນສຸກໆ ແລ້ວກໍເອົາໂຕເປັນຕົວມັນ ເປັນເນື້ອມັນຫັ້ນ ຟັກໆໆ ມົນໆ. ຄັນຜູ້ໃດມັກສຸກໜ້ອຍໜຶ່ງກະລວກເອົາເນາະ ຄັນຜູ້ໃດມັກດິບແລ້ວກໍຟັກໃຫ້ມັນດິບມັນເລີຍ ຟັກໆ ແລ້ວກໍເອົາເຄື່ອງປຸງ ຈະມີຜັກຫອມເນາະ ຜັກຊີບໍ ຜັກຫອມປ້ອມບໍ ຜັກບົ່ວບໍເນາະ ຜູ້ໃດມັກອັນໃດກໍໃສ່ ແລ້ວກະຟັກມົນໆ ແລ້ວກໍຄົນໃສ່ກັນ. ແລ້ວກໍສິ່ງທີ່ລືມບໍ່ໄດ້ກໍຄືເຂົ້າຂົ້ວເນາະ ເຂົ້າຂົ້ວ ແລ້ວກະໝາກນາວ ແລ້ວກິນໄດ້ເລີຍກັບໝາກເຜັດດິບເນາະ. ມີຜັກກັບ ມັນຈະອອກຂົມໆ ນິດໜຶ່ງ ເພາະວ່າເຮົາໃສ່ເພຍມັນ. ໂອເຄ ມື້ນີ້ຕື່ນສວຍ ກໍເລີຍບໍ່ທັນຖ່າຍຕອນຂັ້ນຕອນການເຮັດນະ. ໂອເຄ ຜູ້ໃດຢາກລອງຊິມ ລອງໄປເຮັດຕາມຂ້ອຍແນະນຳເບິ່ງເດີ ກິນງ່າຍໆ ແບບນີ້ແຫຼະ. ອັນນີ້ຜັກກັບ ຜັກບົ້ງ ແລ້ວກໍຜັກອີເລີດ ເອົາໄວ້ກັບກັບລາບມັນຮອກນີ້ເນາະ. ໂອເຄ ສຳລັບຄລິບນີ້ກໍຊິມີງ່າຍໆ ແບບນີ້ແຫຼະ ຖ່າຍທອດວິຖີຊີວິດ ຖ່າຍທອດວິຖີຊີວິດຂອງບ້ານນອກເນາະ ຜ່ານຊ່ອງເລັກໆ ຂອງຂ້ອຍນີ້ແຫຼະ. ຖ້າຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານນ້ອຍ. ໂອເຄ.